ຈະເລີນພອນ ອອກຕົນຍາດໂຍມ ນີ້ເຮົາຈະໄດ້ອອກເດີນທາງໄປບິນທະບາດ ຮັບບິນທະບາດຈາກຊາວບ້ານ ຫຼືວ່າຊາວບ້ານໃນທີ່ນີ້ກໍຄືພວກຢູ່ແຄມນ້ຳເດີ. ນີ້ ກຳລັງລົງຂັ້ນໄດ. ໂອ້ ເຮົານັ່ງສາດແບບນີ້ບໍ? ຍາມມື້ເຊົ້າຢູ່ເມືອງເຟືອງ ນ້ຳຫຍັງກໍພໍ່ຕູ້? ນ້ຳລີກບໍ? ນ້ຳລີກ. ນີ້ ບັນຍາກາດອັນນີ້ເນາະ ໄອນ້ຳມັນຂຶ້ນມາ ຄືຈັ່ງວ່າຄັກ. ນີ້ເນາະ ບັດນີ້ມີແຕ່ວັດເຮົາບໍມື້ນີ້? ມີແຕ່ວັດເຮົາ. ສາມອົງເລີຍເນາະ. ໂອ້ ມີກອງໃສ່ເນາະ. ໂອ້ ມີກອງໃສ່ເຈົ້າ. ມາລັກບໍ? ລັກອະ. ໂອ້ ກອງໄດ້ໃສ່ກະແຈ. ມັນມີມາລັກຂອງກັນຢູ່ບໍ່ດຽວນີ້? ຢູ່ອັນນັ້ນນີ້. ວ່ານະ. ດຶງເຂົ້າມາອີກເນາະ. ໂອ້ຍ ເກີບນີ້ປະຢູ່ໃສເນາະບັດນີ້? ອັນນີ້ທາງລົງ ທາງລົງຈາກວັດ. ວັດຊື່ວັດຫຍັງນີ້ພໍ່ຕູ້ ວັດນີ້? ວັດແກ້ງສຸລິນ ບ້ານປ່າງົວ. ວັດແກ້ງສຸລິນ ວັດແສນສຸລິນ ບ້ານປາກງົວເນາະ. ໂອ້ ອາຈານຄິດຊື່ບ້ານບໍ່ອອກມື້ຄືນນີ້ ບໍ່ໄດ້ຖາມຄັກໆເອີຍ. ຖາມກະມີແຕ່ລືມໄປ. ບ້ານປາກງົວເນາະ ບ້ານປາກງົວ ເມືອງເຟືອງ ແຂວງວຽງຈັນ ວັດແສນສຸລິນ. ອັນນີ້ເຮົາຈະໄປບິນທະບາດກັບ ຈາກນັກທ່ອງທ່ຽວ ຫຼືວ່າຈາກຊາວບ້ານທີ່ໃຊ້ຊີວິດລິມນ້ຳ ຮິມນ້ຳນີ້ແຫຼະເນາະ ແຄມນ້ຳ. ຍາມມື້ເຊົ້າກໍເມືອງເຟືອງກໍຈະປະມານນີ້. ນີ້ອາຍນ້ຳມັນຂຶ້ນມາລະ ຂຶ້ນມາ ງາມ. ກັບໂທລະສັບຫັ້ນນະ ຈັກວ່າຫຼິ້ນອີ່ຫຍັງກະດັກກະໂດ. ມື້ນີ້ເຮົາໄປສາຍໃຕ້ເນາະ ສາຍໃຕ້ ສາຍໃຕ້ທາງພີ້. ມັນມີເຂດນ້ອຍ ເທິງບໍ່? ມັນເສົາອາທິດຈັ່ງເທິງ ຈັ່ງມີໄດ້. ຢູ່ລຸ່ມນີ້ກໍມີແລ້ວນີ້. ໂອ້ ສຽງເຂົາເຈົ້າໄປເລີຍເນາະ ເຮືອເຂົາເຈົ້າ. ອັນນັ້ນທາງເໜືອເດີ ທາງເໜືອນີ້ຈະຊົນ ມັນຈະມີໂຮງແຮມຕິດໜ້າຜາກໍມີ ຣີສອດເຂົາເຈົ້າ ເຮືອນແພ. ນີ້ເຮົາຈະອອກໄປແລ້ວ ຍາມມື້ເຊົ້າ. ໂອ້ ວັດແສງສຸລິນ ວັດແສນສຸລິນ. ອໍ ນີ້ຄູບາອາຈານເຮົາໄປບິນທະບາດສາຍເໜືອ. ເພິ່ນມາແລ້ວ. ບັນຍາກາດ ອາກາດໜາວ ມາຂີ່ເຮືອຈັ່ງຊີ້ກໍແຮງໜາວ ແຕ່ວ່ານ້ຳຈະອຸ່ນໜ້ອຍໜຶ່ງ. ອຸ່ນ ນ້ຳຕອນເຊົ້ານີ້ອຸ່ນ ນ້ຳຫ້ວຍອີ່ຫຍັງຕ່າງໆອຸ່ນໝົດ. ສະແດງວ່າ ໂອ້ ບັນຍາກາດ ໃກ້ຊິຮອດ. ບິນທະບາດເນາະ. ບິນທະບາດ. ອັນນີ້ຂົວຂອງເອກະຊົນເພິ່ນເຮັດ ເຈົ້າຂອງທີ່ເພິ່ນນີ້.